ເອົາ ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍຈະໄປຢາມອັນນ່າ ພີ່ນ້ອງຄົນໄທພີ່ນ້ອງເນາະ ຢູ່ເກົາຫຼີເດີພີ່ນ້ອງເດີ. ເພິ່ນກໍໄດ້ກຽມອາຫານການກິນຖ້າພີ່ນ້ອງເນາະ. ໄປເບິ່ງບັນຍາກາດຊິເປັນແນວໃດພີ່ນ້ອງເນາະ. ນີ້ເຫັນບໍ່ ເສັ້ນທາງພີ່ນ້ອງ ປ້າ ຄົນລຶກລັບພີ່ນ້ອງ ປານອັນນ່າ ເມືອງລັບແລ. ນີ້ເຫັນບໍ່ ເອົາ ຈວດໄປນຳກັນເດີພີ່ນ້ອງເດີ. ນີ້ ເອົາ ໂອ້ຍ ບ່ອນເພິ່ນຢູ່ພີ່ນ້ອງ ບອກເລີຍວ່າສະອາດງາມຕາພີ່ນ້ອງ. ເປັນບ້ານເລັກໆນ້ອຍໆເນາະ ຢູ່ອັນນ່າ ແຄມອັນນ່າ ຝັ່ງທະເລເນາະ. ນີ້ເຫັນບໍ່ ຫ້ວຍ ມັນຄ່ອຍໄປກາຍແລ້ວບໍ່ນີ້ ຮະ ຍັງບໍ່ ໂອ້ ຍັງ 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 ຍັງ. ນີ້ ໂອ້ ພີ່ນ້ອງ ແຕ່ລະຊອຍແຕ່ລະມຸມພີ່ນ້ອງ ຄົນລຶກລັບ ເມືອງລັບແລເນາະ ຢູ່ເກົາຫຼີໃຕ້ເດີ ນີ້ເດີ. ມາສອງຄົນເນາະ ກັບບ່າວແສງເພັດນີ້ ບ່າວສາລະວັນເນາະ ບ່າວສາລະວັນຄົນໂກ້. ນີ້ເຫັນບໍ່ພີ່ນ້ອງ ນີ້ ອ້າຍ ເອົາ ຮອດປຶບແລ້ວ. ບໍ່ ໄປຫາຄົນລາວຜູ້ໜຶ່ງ ຄິດວ່າຊິມານຳຊັ້ນດອກ ວ່າຊັ້ນ. ນີ້ຮອດແລ້ວເນາະ ນີ້ ອັນນີ້ອັນນ່າ ພີ່ໃຫຍ່ເຮົາເດີ ລູກພີ່ເຮົາເດີ ຜູ້ນຳໜ້າພາທາງເນາະ ລູກນ້ອງ ລູກນ້ອງ ລູກພີ່ເຮົານີ້ແນ່. ໂອ້ຍເນາະ ໄດ້ຍິນຂ່າວວ່າເພິ່ນຊິກັບບ້ານເນາະ ຊິຄິດຮອດເພິ່ນແລ້ວບັດນີ້ເນາະ. ໂອ້ຍ ຍັງນອນຢູ່ບໍ່ເນາະ ເຈົ້າຂອງຫ້ອງນີ້ ປະມານນີ້ເນາະ. ນີ້ແມ່ນບ່າວນິດເນາະ ມາແຕ່ໄຊຍະແມ່ນບໍ່? ບໍ່ ວຽງຈັນ. ເອົາ ໂອ້ຍ ສະອາດງາມຕາເວີຍ ບ່ອນອັນນ່າເພິ່ນຢູ່ເນາະ. ນີ້ເຫັນບໍ່ ຜັກເນາະ ນີ້ ອັນນີ້ແມ່ນອັນນ່າ ໝາກຖົ່ວດິນເນາະ. ນີ້ ປີກ່ອນນີ້ໝົດແລ້ວບໍ່ ໝາກແຕງນີ້ເນາະ. ເອົາ ພີ່ນ້ອງ ຊົມບັນຍາກາດເນາະ. ນີ້ບ່ອນເພິ່ນຢູ່ເນາະ ນີ້ບ່ອນອັນນ່າ ພີ່ນ້ອງຄົນໄທຢູ່ເນາະ ຢູ່ເກົາຫຼີໃຕ້ເດີພີ່ນ້ອງເດີ. ນີ້ ເອົາ ໂອ້ ໝາກອະງຸ່ນ ໝາກອະງຸ່ນແຊບໆແລ້ວບັດນີ້ ນີ້ ນີ້ ໝາກອະງຸ່ນພີ່ນ້ອງ ປູກກິນແບບອັນນ່າ ແຄມເຮືອນພີ່ນ້ອງ. ພີ່ນ້ອງ ປີກ່ອນໄດ້ປູກນີ້ນະ ນີ້ພີ່ນ້ອງ ເຮືອນບ້ານກໍຊິປະມານນີ້ເນາະ ແຕ່ລະມຸມແຕ່ລະຊອຍເນາະ ເຫັນບໍ່ ບອກເລີຍວ່າສະອາດງາມຕາພີ່ນ້ອງ ເຫັນບໍ່ ເຫັນບໍ່. ໂອ້ ຢ່າລືມຕິດຕາມເດີພີ່ນ້ອງເດີ ດຽວພົບພໍ້ຄລິບໃໝ່ເດີ ມ່ວນໆພີ່ນ້ອງ ຢູ່ເກົາຫຼີໃຕ້ຄືເກົ່າເນາະ. ບາຍບາຍພີ່ນ້ອງ ເຈີກັນນະ ດຽວຂ້າພະເຈົ້າກໍຊິມີຄລິບໃໝ່ໆມາຝາກມາຕ້ອນພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ນີ້ ທາງເທິງ ນີ້ ນີ້.